ສະບາຍດີເດີທຸກຄົນ, ຕອນນີ້ກົບຢູ່ບ້ານວັງເຮືອເນາະ, ກຳລັງຈະໄປຜາງອຍ. ໄປ let's go. ໄປ ບໍ່ໄດ້ໄປໂຄດດົນເລີຍຜາງອຍ. ໄປ ມາເບິ່ງກັນວ່າຈະໃຊ້ເວລາເທົ່າໃດເນາະ ຈາກບ້ານວັງເຮືອໄປທຸກຄົນ. ໄປ ເວລາພວກເຮົາເຫຼືອເນາະ ພວກເຮົາກໍເລີຍໄປ. ໄປ ຈັດໄປ. ອໍ ອັນນີ້ໜ້າຈະເປັນຄ້າຍທະຫານເນາະ ເຂົ້າອ້ອມນີ້ ຈຸດຜາງອຍ. ໂອ້ໂຫ ທາງກະອີຊີເນາະ ພວກເຮົາຜ່ານມາແຫຼະ ໃນຕອນນັ້ນ ກ່ອນມາຮອດນີ້ເນາະ ຖືວ່າງ່າຍເລີຍເດີ ສ່ຳນີ້. ໄປ. ໂອ້ ສະພາບເສັ້ນທາງທຸກຄົນ ເບິ່ງ ລົດໂຟວິນມານີ້ໄດ້ຢູ່ເນາະ. ໄປ ຂັບລົດກ່ອນ. ເປັນບ່ອນໂລ່ງໆເນາະທຸກຄົນ ຟີລຜາຈ້ອງກັບອັນບໍລະເວນເລີຍ ເພາະວ່າຢູ່ນີ້ສູງເນາະ ມີຕົ້ນແປກຂ້າງໆ. ອັນນີ້ກໍເປັນພະລານຫີນໄປ ຫີນຍາວເລີຍເດ້ນີ້. ແມ່ນໄປພຸ້ນຫວາ? ໂອ້ ໜ້າຈະຖ່າຍຮູບດີກວ່າ. ເບິ່ງພະລານ ຄັກເລີຍເດ້ນີ້. ໂອ້ ບ່ອນຈອດອັນເຮລິຄອບເຕີຕົວນີ້. ໂອ້ ບ່ອນຈອດຫໍເນາະທຸກຄົນ ເພາະວ່າສ່ວນຊິຂຶ້ນມາພູເຂົາຄວາຍໄດ້ນີ້ກໍຍາກແຫຼະ. ເບິ່ງເສັ້ນທາງເນາະ ຕັ້ງແຕ່ຄລິບເກົ່າ ສ່ວນຊິມາຮອດວັງເຮືອ. ເຮລິຄອບເຕີ ມັນກະເຮັດ ມາເຂົ້າໄປ. ຄົນອື່ນຈອດຫໍເນາະ ເຮົາຈອດເວບ. ຮອນດ້າ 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 ກາຮອນດ້າຕົວເຮັດ. ໂອ້ ແມ່ນເລີຍ ຮອນດ້າເດ້ ລານຈອດຮອນດ້າ ຮອນດ້າເວບເດ້ ຮອນດ້າ. ເດ້ ຢູ່ໃສ່ຜ້າມັນເດ້ ບ່ອນຕູບມັນເທິງໆ. ເອົ້າ ຮອດແລ້ວຫວານີ້ ໄອ້ຕິງ? ປ້າ ໄວບໍ່? ໄວເວີຍ ແຕ່ກີ້ເນາະ ມາ ແມ່ນ ແຕ່ກີ້ນີ້ ປໍ ປ່າຊ້າຫວານີ້? ຮະ? ປ່າຊ້າຫວານີ້? ບໍ່ ເຮືອນຄົນຈະນອນເຝົ້າ. ໂອ້ ເຂົາເຈົ້າແປງຫຼາຍ. ຕອນກົບມາຕັ້ງແຕ່ລ່າສຸດແຕ່ປີ 2018 ທຸກຄົນ ປີນີ້ 25 ເນາະ. ໂອ້ 7 ປີກ່ອນນະ 7 ປີກ່ອນ. ປ້າ ທຸກຄົນ ຕອນກົບມາລ່າສຸດເນາະ ຮູ້ສຶກວ່າໄກໆ ຕອນນັ້ນຂີ່ລົດໃຫຍ່ມາເນາະ ແບບທາງນີ້ໂຫດແຮງ. ຕອນນີ້ຮູ້ສຶກວ່າໃກ້ໆເລີຍ ເຂົາເຈົ້າປູຢາງນີ້ເນາະ ທາງຢາງມາສະບາຍເລີຍນະ. ແລ້ວກະອັນນັ້ນເປັນຄ້າຍທະຫານເນາະ ນີ້ຂີ່ໄປຮອດລະ. ຜາງອຍນີ້ກໍຄືຈະມີໝາກຫີນເນາະທຸກຄົນ ມີຂີ້ຫີນຢູ່ ງອຍຢູ່. ແລ້ວຈຸດຖ່າຍຮູບກະ ດຽວກົບຊິຂຶ້ນຮູບເກົ່າກົບໃຫ້ເບິ່ງເນາະ ມັນຈະເປັນງອຍ ຄືຂີ້ຫີນຊິຫຼົ່ນໄປລຸ່ມນະ ເປັນໜ້າຜາເນາະ. ທາງງ່າຍ ທາງງ່າຍ ງ່າຍແຮງ ງ່າຍແຮງ ຖ້າທຽບກັບແຕ່ກ່ອນເນາະ. ອໍ ຮອດອີ່ຫຼີ ໂອ້ໂຫ. ບາງຄົນກະມາແຄມປິງເນາະ ແຕ່ສ່ວນຫຼາຍຈະມີແຕ່ລົດພວກອັນໂມໂຕຄອສທຸກຄົນ ເຂົາເຈົ້າຈະມາເນາະ ເສົາອາທິດ. ມື້ນີ້ກໍວັນທິດເນາະ ບໍ່ເຫັນຜູ້ໃດມາ. ໂອ້ ໜ້າຈະບຸນທາດຫຼວງເນາະ ທິດນີ້ບຸນທາດຫຼວງເດ້ທຸກຄົນ ຄົນກໍເລີຍບໍ່ມາ. ເດ້. ໂອ້ ເຂົາເອົາລົດຂຶ້ນມາເດ້ ເຂົາງອຍຢູ່ໜ້າຜາ ເອົາລົດຈັກ ຈັບວິດີໂອແລ້ວຍ່າງໄປເດ້ ຂຶ້ນເລີຍ ວ່າ ເທ່ ຈັບວິດີໂອແລ້ວຍ່າງ. ໂອ້ ໄປສະຜົມເນາະ ກ່ອນມາ. ໂອ້ ໂຄດໄຄແນ່ ບໍ່ໄດ້ສະຫົວເນາະທຸກຄົນ ຄັນຂະໜາດ. ໄປເບິ່ງຜາງອຍເວີຊັນ 2015 ເປັນຈັ່ງໃດນ້ອງ? ໂອ້ ເປື້ອນເນາະ ຜູ້ໃດມາກະ. ສະຫຼຸບກໍຄືຖືວ່າມາຈາກບ້ານວັງເຮືອງຮອດຜາງອຍເນາະ ໃຊ້ເວລາ 10 ນາທີທຸກຄົນ. ນີ້ ໃສ່ລະຂີ້ຫີນງອຍຢູ່ໃສວະ? ໄອ້ຕິ່ງ ຂີ້ຫີນງອຍຢູ່ໃສ? ນີ້ຕົວະ ໂອ້ ຢູ່ເທິງ ຂີ້ຫີນຈະງອຍອອກໄປເນາະ ປຸບເຂົ້າໄປ. ໂອ້ ວິວນີ້ກໍງາມເນາະ. ໂອ້ ໂອ້ ສວຍ. ໂອ້ ວຽງຈັນ ວຽງຈັນຫວານີ້? ເອົ້າ ໂຕເຮົາຂຶ້ນພູເຂົາຄວາຍນີ້ເຫັນຝັ່ງນີ້ຫວາ? ແມ່ນ ໄອ້ຕິ່ງ ຢູ່ຝັ່ງນີ້. ໂອ້ ດຽວ ເຂົາເຈົ້າຂີ່ລົດຂຶ້ນໄປອີ່ຫຼີ. ປໍ ໂອ້ ງາມເວີຍ ທ້ອງຟ້າພໍດີຄັກ ງາມດີ. ໄປ ຈະເປັນແບບໜ້າຜາເນາະ ໜ້າຜາໄປເລີຍ. ຄັກໆໆ ຜາຫຍັງກໍວ່າໄປເບິດແລ້ວ ທາງນີ້ເຫຼືອຜາຊ້າງ. ໜ້າຜາ ແຕ່ຖ້າທຽບກັບຈຳປາສັກ ຢູ່ອັນຕາດນ້ຳພາກໂຕກົບໄປເນາະ ໂຕນັ້ນສູງກວ່າ ໂຕນັ້ນແບບເຫວລົງວຶບເຂົ້າໄປເລີຍ. ຖ້າຜູ້ໃດເບິ່ງຄລິບນັ້ນເນາະ ແລ້ວຈື່ນະ. ໂອ້ ເຕັມແຕ່ຕົ້ນສະໝິກ. ໂອ້ ຕັດໄມ້ຢູ່ພຸ້ນ ໄດ້ຜາງອຍ ຂີ້ຫີນຈັກໜ້ອຍໄປໜ້ອຍໜຶ່ງ ແລ້ວກໍນັ່ງຢ່ອນຂາລົງຖ່າຍຮູບເນາະ. ໂອ້ ງາມເດ້ ກັບຕາເປົ່າ ໜ້າຜາເລີຍເດ້ນີ້ທຸກຄົນ. ໂອ້ໂຫ ສຽວ ໜ້າຜາເລີຍ ສຽວເນາະ. ໂອ້ໂຫ ຊິຊື້ແນວກິນມາກິນຢູ່ນີ້ໄດ້ແລ້ວ ເນາະ. ມານັ່ງກິນຊົມວິວຢູ່ນີ້. ສັ່ງເຝີຢືມຖ້ວຍເຫລອ? ເຫຼົ້າຂາວເຮົາກອກຊະອີກເລີຍນະ. ເດ້ ໄວລຸ້ນກໍຂີ່ລົດຈັກຂຶ້ນມາ. ປ້າ ນີ້ຜາງອຍເນາະ. ງາມບໍ່? ງາມບໍ່? ງາມ. ທຳມະຊາດທາງບ້ານເຮົາງາມເນາະ. ມັນງອຍອອກມາປຶບ. ບ້ານໃດນີ້? ໂຕຢູ່ບ້ານໃດ? ບ້ານລຸງນີ້ຫວາ? ເອີ້ນບ້ານຫຍັງ? ບ້ານພູເຂົາຄວາຍໃຊ່ບໍ່? ຢູ່ລຸ່ມນີ້ ບໍ່ແມ່ນອັນວັງເຮືອບໍ່? ພູເຂົາຄວາຍ ວັງເຮືອແມ່ນບ້ານດຽວ. ໂອ້ ໂອ້ ບ້ານໃຫຍ່ເດ້ເນາະຊັ້ນ. ໂອ້ ຄັກໆ ຜາຈັ່ງຊີ້ ງອຍໄປເນາະ ມານັ່ງຈຸດນີ້ ຖ່າຍຮູບ ເອົານີ້ຈັກຄືນ ຫຼຽວໄປ. ເອົານອນນີ້ຈັກຄືນ ລົງໄປສາກແບັດເຕັມໆ ແລ້ວຊິມານອນ ຊິນອນເລີຍ. ເອົາກໍໄປສາກຢູ່ຫັ້ນ ຕຽມສະບຽງຂຶ້ນມາ. ໂອ້ ນອນໄດ້ເລີຍນີ້ ໄດ້ເລີຍ ສຸດຍອດແຫຼະ ນອນໄດ້ເລີຍ. ເອົາບໍ່ ມື້ກັບແຕ່ເຊົ້າ ປັກສະໝອງໄດ້ນະ ມື້ເຮົາກັບແຕ່ເຊົ້າບໍ່? ໄປ ໂອ້ຍ ມັນຈະໄປນອນເລີຍ ມັນຈະໄປ ລໍບຸນທາດຫຼວງ. ປາທິໂທ ນີ້ເນາະທຸກຄົນ ເອົາ ຍ້ອນຂາໃຫ້ທຸກຄົນເບິ່ງ ຜາງອຍ. ວ້າວ ໂອ້ໂຫ ສຽວເລີຍ ສຽວເລີຍ ບໍ່ກ້າໄປສູງເນາະ ຍັງບໍ່ໄດ້ເມຍເທື່ອ. ໂອ້ໂຫ ມຸມນີ້ແມ່ງໂຄດສຽວເລີຍ ໂອ້ ໃຈສັ່ນເລີຍ. ໂອ້ໂຫ ໄອ້ຕົງ ຖ່າຍໃຫ້ເຮົາແດ່. ໂອ້ ໂອ້ ສຽວ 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 ແລ້ວກໍວິວຄັກເນາະ. ມຸມນີ້ເດ້ ຜາງອຍພາສາລາວ. ໂອ້ໂຫ ອັນນີ້ພວກເຮົາກໍຊິກັບເນາະທຸກຄົນ ເດີນທາງກັບນະຄອນຫຼວງວຽງຈັນ ຈະໃຊ້ເວລາອີກຊົ່ວໂມງເຄິ່ງ. ມັນກໍຈະມີຄົນມາແຄມປິງຢູ່ນີ້ເນາະ ຕອນກົບມາເຫັນເຂົາເຈົ້າມາຫຼາຍທຸກຄົນ. ດຽວນີ້ມັນເຂົ້າເຖິງງ່າຍເນາະ ມັນມາແບບມາງ່າຍນະ ຄົນກໍມາຫຼາຍ. ຂີ້ເຫຍື້ອກໍຈະເປື້ອນໜ້ອຍໜຶ່ງ. ຄົນມາກິນເຂົ້ານີ້ກໍຖິ້ມໄປເລີຍເນາະ. ໂອ້ ນິໄສ ຕົ້ນແປກເນາະ ງາມເດ້. ເດີນທາງກັບເນາະບັດນີ້ ໄປ ຍິງຍາວໄປ. ໂອ້ ງາມເນາະ ເປັນ ບ້ານເຂົາເຈົ້າແຖວນີ້ຍັງເປັນຊົນນະບົດຢູ່ເດ້ທຸກຄົນ ເບິ່ງແບບ ຄືຢູ່ອັນພາກເໜືອທີ່ກົບໄປຕ່າງແຂວງເລີຍນະ. ມັນຈະເປັນຮ້ານຂາຍເຄື່ອງຈັ່ງຊີ້ເນາະ ຄືເດັກນ້ອຍກໍຍ່າງໄປແຄມທາງ ເພາະອາກາດຢູ່ນີ້ເຢັນເດ້ທຸກຄົນ. ແລ້ວກໍທາງແດງຈັ່ງຊີ້ເນາະ ເປັນຮົ້ວຈັ່ງຊີ້ ໜ້າບ້ານເນາະ ເຮືອນກໍຊົງເກົ່າ ບາງຫຼັງກໍກໍ່ເນາະ. ຕາກເຄື່ອງກໍຕາກໄວ້ຮົ້ວນີ້ເລີຍ. ໄວລຸ້ນ ດຶກແປັກ. ສ່ວນຫຼາຍຄົນຢູ່ນີ້ເປັນເຜົ່າມົ້ງເນາະທຸກຄົນ. ເປັນຕູບເກົ່າເນາະ ຍັງເປັນແບບຄືສະໄໝແຕ່ກ່ອນເລີຍ. ເຮັດເຮືອນກະເປັນຕູບໄມ້. ອັນນີ້ໂຮງຮຽນເນາະ ແລ້ວໜ້າຈະມີໂຄງການມາກໍ່ໃຫ້. ອັນນີ້ແບບໂຮງຮຽນແບບເກົ່າ ເປັນໄມ້ຈັ່ງຊີ້ເລີຍ ພລາສຕິກ. ພາກັນກິນອ້ອຍໄດ້ ແລ່ນປັບໆ. ກິ່ນອາຍຄືແບບ ຄືຢູ່ຊຽງຂວາງນະທຸກຄົນ. ຊຽງຂວາງກະເຮືອນໂມດກະຈະເປັນປະມານນີ້ເນາະ ຕາມທີ່ກົບໄດ້ໄປ. ນີ້ຈະເປັນໄມ້ຈັ່ງຊີ້. ບໍ່ຢາກຄິດພາບຕອນລະດູຝົນເນາະ ແຮງຊິໜັກ. ໄປ ງາມເດ້ ຕົ້ນແປກເນາະ. ທາງກັບກະຈະໄປບ້ານນາແພງ ກະປະມານນີ້ທຸກຄົນ ເປັນດິນແດງເນາະ. ຢູ່ພຸ້ນກຸບ ເປັນກຸ່ມ ເປັນກຸ່ມ. ໄປ ທາງຕໍ່. ຂີ້ຝຸ່ນເຕັມເລີຍ. ໃສ່ມົ້ງເນາະ ມົ້ງ.